ອ້າວ ໂອເຄ ພີ່ນ້ອງເອີຍ ລະຫວ່າງທີ່ບ່າວຫຼ້າເດີນທາງຢູ່ ພີ່ນ້ອງເອີຍເນາະ ກໍມາເຫັນຍາຍນ້ອຍເນາະ ທີ່ບ່າວຫຼ້າເຄີຍອັນນ່າ ໄດ້ເຈີເພິ່ນແຕ່ກີ້ເນາະ ເພິ່ນຂໍຄວາມຊ່ວຍເຫຼືອມາ ພີ່ນ້ອງເອີຍ. ເພິ່ນກໍບໍ່ຮູ້ວ່າຫາອີ່ຫຍັງງອມໆຢູ່ນີ້ເນາະ. ອໍ ຫາຫຍັງແມ່ເຖົ້ານະ? ໂດຍ ເຈົ້າຫາຫຍັງນະ? ຫາກະເປົາ ຫາເກັບກະເປົາ ກະເປົານີ້ແຫຼະ ບໍ່ມີລູກຫຼານ. ໂດຍ ໂດຍ ບໍ່ມີເງິນບໍ່ມີທອງ ຢູ່ຊື່ໆນີ້ມັນມີລູກເອີຍ. ບໍ່ໄດ້ມີຫຍັງ ຢູ່ຊື່ໆ. ໂອ້ ແລ້ວມາຫາເກັບອັນນັ້ນກອງຂະຫຍະຢູ່ພີ້ຕະຫຼອດເລີຍບໍ່? ຫາເກັບຕົງນີ້ຕະຫຼອດເລີຍ. ເກັບແລ້ວໄປເຮັດແນວໃດນີ້ຫາແມ່ເຖົ້າ? ເກັບແລ້ວກໍມາຂຸດໆ ແລ້ວກໍເອົາເມືອໃສ່ຖົງໄວ້ ເມືອໃສ່ຖົງໄວ້ ແລ້ວກໍຄັນເພິ່ນມາເອົາກໍ ອັນນ່າ ແມ່ເຖົ້າຊື່ນ້ອຍເດ້ເນາະ. ໂດຍ ແມ່ເຖົ້ານ້ອຍທີ່ບ່າວຫຼ້າເຄີຍຜ່ານໄປບ້ານນ້ອງຕຸ້ຍແຕ່ກີ້ ພີ່ນ້ອງເອີຍ. ບາງຄັ້ງລູກກໍບໍ່ຈື່ ອັນແມ່ກໍບໍ່ຈື່ລູກ ໄດ້ຢູ່ວ່າຂີ້ອົງຂີ້ຄຸຍ. ບໍ່ຫົວໃສ່ກ່ອນ ບໍ່ຖາມກ່ອນນີ້ ຂະນ້ອຍບໍ່ຈື່. ໂດຍ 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 ບໍ່ເຫັນຫຸງ ກາຍໄປກາຍມາ ກະລາງເທື່ອຄັນເຮົາບໍ່ຈື່ ແລ້ວກໍບໍ່ໄດ້ ບໍ່ໄດ້ຖາມ ບໍ່ໄດ້ຫຍັງ ຢູ່ຊື່ໆນີ້ແຫຼະລູກເອີຍ. ກໍເລີຍວ່າເຫັນເກັບ ໂດຍ ອັນນີ້ເລີຍ ໂດຍ ຄິດອອກເລີຍ. ແຕ່ກີ້ບໍ່ໄດ້ມາດົນເຕີບແລ້ວ ບໍ່ໄດ້ມາຫາເຈົ້າເນາະ. ໂດຍ ເກັບເອົາອັນນີ້ເນາະ. ອັນນີ້ກໍເອົາ ອັນນີ້ກໍເອົາ. ໂດຍ ຜ້າອັນນີ້ເອົາ ໂລເທົ່າໃດນີ້ໄປເກັບນີ້? ຄັນຂາຍກໍບໍ່ໄດ້ແພງ ໂລ 3 4 5 ພັນ. ແຕ່ວ່າເລາະເກັບສະສົມໄວ້. ໂດຍ ໂຮມໄວ້ ມາກວາດເອົາໃນກອງຂະຫຍະເຂົານີ້ບໍ່? ໂດຍ ນ້ອຍໆ ເລັກໆ ນ້ອຍໆ ກໍເກັບເອົາ. ອັນນີ້ມັນບໍ່ເຫັນ. ຮະ ບໍ່ເຫັນ ບໍ່ມີ ບໍ່ເຫັນ ບໍ່ເຫັນຫຸ່ງ. ໂດຍ ຫາແລ້ວໄປເຮັດໄດ້ນີ້ ຫາເງິນໄປ ອັນນີ້ບໍ່? ຂາຍແລ້ວເອົາເງິນໄປເຮັດຫຍັງ? ຊື້ກິນ ບໍ່ມີເງິນຊື້ກິນ ເຮັດໄດ້ເຂົ້າກໍໝົດແລ້ວ. ຊື້ເຂົ້າກິນນີ້ບໍ່? ໂດຍ ອໍ ລອງທ້ອງກ່ອນ ບໍ່ທັນໄດ້ກິນເຂົ້າຊ້ຳ. ໂດຍ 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 ເອົາ ໂດຍ ເຮົາກິນຂ້າງໜຶ່ງແລ້ວ ບໍ່ວ່າກັນຊັ້ນຊີ້ເດີ. ຂອບໃຈຫຼາຍໆ ຢູ່ດີມີແຮງ ໃຫ້ລ່ຳໃຫ້ລວຍ ໃຫ້ຮັ່ງໃຫ້ມີ. ໂດຍ ໄປເບິ່ງເຮືອນເຈົ້າ ດຽວຊິເອົາລົດຈັກກ່ອນ ພີ່ນ້ອງເອີຍ. ໂອ້ ນີ້ເນາະ ຜ້າເບຍທີ່ເຈົ້າໄປເລາະເກັບມາຫາ. ໂດຍ ອໍ ນີ້ຂະນ້ອຍເກັບຕັ້ງແຕ່ປີກາຍນີ້ ບໍ່ແມ່ນປີນີ້ ບໍ່ແມ່ນເກັບດຽວນີ້. ໄປເລາະເກັບເທື່ອລະອັນນີ້. ໂດຍ ແຕ່ປີກາຍນີ້ຊ່ຳຊິໄດ້ຊ່ຳນີ້ນີ້. ຊະນະກະອັນນັ້ນມາ. ໂດຍ ເອົາມາໃຫ້ເບິ່ງດູຫາ. ໂອ້ຍ ພີ່ນ້ອງເອີຍ ເກັບແຕ່ປີກາຍເພື່ອຊິໄດ້ຊ່ຳນີ້. ແຕ່ປີກາຍນີ້ ບໍ່ແມ່ນດຽວນີ້ ອໍ ລູກວ່າມັນຊິໄດ້ຊ່ຳນີ້ດຽວນີ້ຫັ້ນ. ໂດຍ ຈົນປີກາຍນີ້ ຈົນຮອດປີນີ້ນີ້. ໂດຍ ໃຫ້ເປັນຕີນໂລດລູກເອີຍ. ໂອ້ຍ ບໍ່ໃຫ້ເວົ້າຊັ້ນໄດ້ແມ່. ເອົ້າ ແມ່ເຖົ້າເອີຍ ແມ່ບໍ່ໄດ້ຕົວະ ບໍ່ໄດ້ອຳ ບໍ່ໄດ້ຫອມ ເວົ້າຕາມສັດຕາມຊື່. ໂດຍ ໂດຍ ອັນນັ້ນຄືກັນ ອັນນັ້ນເອົາມາເບິ່ງດູ ອັນນັ້ນກະ. ນີ້ລູກເອີຍ. ນີ້ໄປຫາເກັບນີ້ ເກັບມາແລ້ວກໍໄປແລກເຂົ້າເນາະ. ໂດຍ ແລກເຂົ້າກິນນີ້ ຂໍນຳເຂົາ ໄປຂໍແຕ່ລະຄົນຫະ. ຂຶ້ນເຮືອນນັ້ນລົງເຮືອນນີ້ບໍ່? ແມ່ນແຫຼະ. ໂອເຄ ພີ່ນ້ອງເອີຍ ລະຫວ່າງທີ່ບ່າວຫຼ້າເດີນທາງຢູ່ ພີ່ນ້ອງເອີຍເນາະ ກໍມາເຫັນຍາຍນ້ອຍເນາະ ທີ່ບ່າວຫຼ້າເຄີຍອັນນ່າ ໄດ້ເຈີເພິ່ນແຕ່ກີ້ເນາະ ເພິ່ນຂໍຄວາມຊ່ວຍເຫຼືອມາ ພີ່ນ້ອງເອີຍ. ເພິ່ນກໍບໍ່ຮູ້ວ່າຫາອີ່ຫຍັງງອມໆຢູ່ນີ້ເນາະ. ອໍ ຫາຫຍັງແມ່ເຖົ້ານະ? ໂດຍ ເຈົ້າຫາຫຍັງນະ? ຫາກະເປົາ ຫາເກັບກະເປົາ ກະເປົານີ້ແຫຼະ ບໍ່ມີລູກຫຼານ. ໂດຍ ໂດຍ ບໍ່ມີເງິນບໍ່ມີທອງ ຢູ່ຊື່ໆນີ້ມັນມີລູກເອີຍ. ບໍ່ໄດ້ມີຫຍັງ ຢູ່ຊື່ໆ. ໂອ້ ແລ້ວມາຫາເກັບອັນນັ້ນກອງຂະຫຍະຢູ່ພີ້ຕະຫຼອດເລີຍບໍ່? ຫາເກັບຕົງນີ້ຕະຫຼອດເລີຍ. ເກັບແລ້ວໄປເຮັດແນວໃດນີ້ຫາແມ່ເຖົ້າ? ເກັບແລ້ວກໍມາຂຸດໆ ແລ້ວກໍເອົາເມືອໃສ່ຖົງໄວ້ ເມືອໃສ່ຖົງໄວ້ ແລ້ວກໍຄັນເພິ່ນມາເອົາກໍ ອັນນ່າ ແມ່ເຖົ້າຊື່ນ້ອຍເດ້ເນາະ. ໂດຍ ແມ່ເຖົ້ານ້ອຍທີ່ບ່າວຫຼ້າເຄີຍຜ່ານໄປບ້ານນ້ອງຕຸ້ຍແຕ່ກີ້ ພີ່ນ້ອງເອີຍ. ບາງຄັ້ງລູກກໍບໍ່ຈື່ ອັນແມ່ກໍບໍ່ຈື່ລູກ ໄດ້ຢູ່ວ່າຂີ້ອົງຂີ້ຄຸຍ. ບໍ່ຫົວໃສ່ກ່ອນ ບໍ່ຖາມກ່ອນນີ້ ຂະນ້ອຍບໍ່ຈື່. ໂດຍ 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 ບໍ່ເຫັນຫຸງ ກາຍໄປກາຍມາ ກະລາງເທື່ອຄັນເຮົາບໍ່ຈື່ ແລ້ວກໍບໍ່ໄດ້ ບໍ່ໄດ້ຖາມ ບໍ່ໄດ້ ກໍເລີຍວ່າເຫັນເກັບ ໂດຍ ອັນນີ້ເລີຍ ໂດຍ ຄິດອອກເລີຍ. ແຕ່ກີ້ບໍ່ໄດ້ມາດົນເຕີບແລ້ວ ບໍ່ໄດ້ມາຫາເຈົ້າເນາະ. ໂດຍ. ເກັບເອົາອັນນີ້ເນາະ. ອັນນີ້ກໍເອົາ. ອັນນີ້ກໍເອົາ. ໂດຍ. ຜ້າອັນນີ້ເອົາ. ໂລເທົ່າໃດນີ້ໄປເກັບນີ້? ຄັນຂາຍກໍບໍ່ໄດ້ແພງ ໂລ 3-4-5 ພັນ. ເອີ ແຕ່ວ່າເລາະເກັບສະສົມໄວ້. ໂດຍ ໂຮມໄວ້. ມາກວາດເອົາໃນກອງຂະຫຍະເຂົານີ້ບໍ່? ໂດຍ. ເອີ ເອີ ອັນນີ້ມັນບໍ່ເຫັນ. ຮະ ບໍ່ເຫັນ. ບໍ່ມີ ບໍ່ເຫັນ. ບໍ່ເຫັນຮຸ່ງ. ໂດຍ. ຫາແລ້ວໄປເຮັດໄດ້ນີ້ ຫາເງິນໄປ ອັນນີ້ບໍ່? ເອີ ຂາຍແລ້ວເອົາເງິນໄປເຮັດຫຍັງ? ຊື້ກິນ ບໍ່ມີເງິນຊື້ກິນ ເຮັດໄດ້ເຂົ້າກໍໝົດແລ້ວ. ເອີ ຊື້ເຂົ້າກິນນີ້ບໍ່? ໂດຍ. ອໍ ແຕ່ກີ້ວ່າຫຼ້າເຄີຍຊື້ເຂົ້າໃຫ້ແດ່ເນາະ. ຊື້ແນວກິນ ແລ້ວກໍຊື້ເຂົ້າກິນຢູ່. ໂດຍ ໂອ້ ຂໍນຳເຂົາ ຄັນເຂົາມາຊື້ກໍຂໍນຳເຂົາວ່າ ລູກເອີຍ ຂໍແດ່ ພໍໄດ້ຊື້ເຂົ້າກິນ. ນີ້ແຫຼະ ຂະນ້ອຍຫັ້ນ ມັນບໍ່ມີ ຈັກເຮັດແນວໃດ. ລູກຫຼານກໍ ອັນນີ້ ບໍ່ໄດ້ມີໃຜເດ້ ລູກຫຼານກັນເນາະ ແຕ່ກີ້. ລູກຫຼານກໍມີ ເຂົາກໍຢູ່ເຮືອນເຂົາຫັ້ນ. ເຂົາກໍຫາເຊົ້າກິນຄ່ຳຄືກັນເນາະ. ໂດຍ. ເອີ ກໍມີລູກຫຼານ ບໍ່ແມ່ນວ່າບໍ່ມີລູກຫຼານ ແຕ່ເຂົາກໍຢູ່ເຮືອນເຂົາ. ເອີ ຜູ້ໜຶ່ງຫັ້ນ ລູກຫັ້ນກໍຢູ່ນຳນ້ອງຊາຍ ຢູ່ນຳນ້ອງຊາຍ ແມ່ກໍພຸ້ນ ຢູ່ກຸງເທບພຸ້ນ. ແລ້ວກໍລູກຫັ້ນກໍປະໄວ້ນີ້ ຢູ່ນຳເຮົາ ຢູ່ນຳເຮົາ ເຮົາກໍບໍ່ມີແນວລ້ຽງ ແລ້ວກໍຢູ່ນຳລູກນ້ອງຊາຍຫັ້ນ. ແນວນັ້ນນະ ມັນເປັນນະລູກເອີຍ. ເອີ ໂດຍ ໂດຍ ແລ້ວກໍເຈົ້າໄດ້ຫາກະປ໋ອງນີ້. ໂດຍ ເຮົາບໍ່ມີເງິນລ້ຽງ ມັນກໍໜີ ມັນກໍຢູ່ໃນເຮືອນນ້ອງຊາຍຫັ້ນ. ເອີ ແລ້ວ ບໍ່ແມ່ນວ່າບໍ່ມີ ມີ ລູກຫຼານນະ. ເອີ ມີ ແຕ່ບໍ່ແມ່ນວ່າບໍ່ມີ. ແຕ່ວ່າ ໂດຍ ເຈົ້າບໍ່ມີເງິນລ້ຽງເຂົາແລ້ວ ເຂົາກໍໜີ. ເຮົາບໍ່ມີເຂົ້າກິນ ເຂົາກໍບໍ່ຢູ່ນຳເຮົາ. ເອີ ຫຼານໃຫຍ່ແລ້ວບໍ່ ຫຼານ? ໃຫຍ່ແລ້ວ. ຈັກປີ? ໃຫຍ່ແລ້ວນີ້ ຊ່ຳ 8-9 ປີນີ້ແຫຼະ. ອໍ 10 ປີນີ້ແຫຼະ. ມັນໃຫຍ່. ເຈົ້າຍັງຢູ່ເຮືອນເກົ່າຫັ້ນບໍ່? ຢູ່ເຮືອນເກົ່າຫັ້ນແຫຼະ. ເບິ່ງມັນຮົ່ວ ບ່ອນເຮັດກິນຫັ້ນກະຈົນວ່າໂຈກໆລົງ. ເຂົາຈັ່ງຢູ່ນັ່ງລູກເອີຍ. ເອີ ເຮັດແນວໃດ ເຮືອນນັ້ນກະໂຊມແລ້ວ ຈັກມັນຊິລົງມັນຊິຫັກ. ໂດຍ ປີກາຍນີ້ກະເພິ່ນຍ່າງເກັບຂອງເກົ່າພີ່ນ້ອງເອີຍ. ອັນນ່າ ລະຫວ່າງທີ່ວ່າຫຼ້າ ໂດຍ ອັນນ່າ ໄປຫາຊ່ວຍນ້ອງຕຸ້ຍເນາະພີ່ນ້ອງ. ໂດຍ ກະວ່າຫຼ້າກະໄດ້ຊື້ເຂົ້າໄປໃຫ້ເພິ່ນ ຊື້ເຂົ້າກິນ ແລ້ວກະຊື້ເຂົ້າໃຫ້ເພິ່ນກິນ. ເອີ ໝົດປີປີກາຍນີ້ນະ ແຕ່ປີນີ້ນີ້ມັນບໍ່ມີ ບໍ່ມີເລີຍເນາະ. ບໍ່ມີເລີຍ. ເອີ ໄດ້ຫຼາຍປານໃດແຫຼະ ລວມກັນນີ້ໄດ້ຫຼາຍປານໃດແຫຼະນີ້? ອັນນີ້ນະ ຝົນກະຕົກລິນພີ່ນ້ອງ. ຄືຊິແມ່ນໄດ້ຢູ່ໝ່ອງໂລໜຶ່ງ. ຮະ? ໂລໜຶ່ງ. ເອີ ເຈົ້າເກັບໄວ້ຢູ່ເຮືອນຫັ້ນໃດ? ໂດຍ. ເອີ ໄປເບິ່ງໄປ. ອໍ ພີ່ນ້ອງເອີຍ ອັນນີ້ເຮົາຈະໝ່ອງ 2 ໂລຖອນໄວ້. ໂດຍ ໂດຍ ໂດຍ. ເຂົ້າອັນນີ້ເພິ່ນຂາຍຢູ່ບໍ່ລະແມ່ເຖົ້າ? ຜູ້ນີ້ນີ້ ເຂົ້າ ເອີ ມີແຕ່ເຂົ້າເປືອກ ບໍ່ມີເຂົ້າສານ. ບໍ່ມີເນາະ. ໂດຍ. ບໍ່ລະ ຊິຊື້ໃຫ້ ໂດຍ ເຂົ້າ ຫຼືວ່າຊິເອົາເງິນໃຫ້ເຈົ້າໄປຊື້ເຂົ້າເດີ. ໂດຍ. ໄປເບິ່ງອັນນັ້ນກະປ໋ອງເຈົ້າກ່ອນ. ບໍ່ລະເຄີຍອັນມາຖ່າຍເພິ່ນ ແລ້ວກະບໍ່ໄດ້ມາເລີຍພີ່ນ້ອງ. ຫຼັງຈາກນັ້ນກະ ເພາະວ່າມັນໄກກັນແດ່ພີ່ນ້ອງເອີຍ ເພາະວ່າທາງທ່ຽວໄປບ້ານອັນນ່ານ້ອງຕຸ້ຍເນາະ ກໍເລີຍບໍ່ໄດ້ມາຕິດຕາມເບິ່ງເພິ່ນເລີຍແຕ່ກີ້ພີ່ນ້ອງເອີຍ. ຕາກຝົນຕາກນາຍລູກເອີຍ ເປັນຕາອີດູລາວຢູ່ແມ່ເຖົ້ານ້ອຍ. ເອີ ເປັນຈັ່ງໃດບ່າວຫຼ້າຫັ້ນ ເປັນຢູ່ດີມີແຮງໝົດຄູ່ຜູ້ຄູ່ຄົນຢູ່ບໍ່ລູກເອີຍ? ໂດຍ ລູກກໍຢູ່ດີມີແຮງ. ເອີ ລູກເອີຍ ບ່າວພອນ ບ່າວນະ ໂດຍ ພີ່ນ້ອງ ບ່າວສັນຍາແຕ່ກີ້ ບ່າວພອນເນາະ ບໍ່ແມ່ນບ່າວຫຼ້າ ອັນນີ້ບ່າວຫຼ້າ. ເອີ ໂດຍ ໂດຍ ບ່າວຫຼ້າ ໂດຍ ໂດຍ. ດຽວເຮົາຊິເອົາລົດຈັກກ່ອນເດີ ເດີ ໂດຍ ເຈົ້າຍ່າງໄປກ່ອນ. ໂດຍ. ນີ້ໆ ພີ່ນ້ອງເອີຍ ຊິເອົາລົດຈັກກ່ອນ. ແມ່ເຖົ້າ ອັນນ່າ ຈັກຊິວ່າຈັ່ງໃດນີ້ ອັນກ້ວຍເຮົາຊື້ ແຕ່ເຮົາກິນມານຳທາງຢູ່ ແຕ່ວ່າບໍ່ວ່າຊັ້ນວ່າຊີ້ເດີ ເຮົາໃຫ້ເຈົ້າອັນນີ້ລອງທ້ອງກ່ອນ ບໍ່ທັນໄດ້ກິນເຂົ້າຊ້ຳ. ໂດຍ ໂດຍ. ເອີ ໂດຍ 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 ເອົາ ໂດຍ ເຮົາກິນຂ້າງໜຶ່ງແລ້ວ ບໍ່ວ່າຊັ້ນຊີ້ເດີ. ຂອບໃຈຫຼາຍໆ ຢູ່ດີມີແຮງ ໃຫ້ລ່ຳໃຫ້ລວຍ ໃຫ້ຮັ່ງໃຫ້ມີ. ໂດຍ ໄປເບິ່ງເຮືອນເຈົ້າ ດຽວຊິເອົາລົດຈັກກ່ອນພີ່ນ້ອງເອີຍ. ນີ້ແຫຼະພີ່ນ້ອງເອີຍ ເຮືອນເພິ່ນນີ້ ຫຼັງນີ້ ແຕ່ວ່າເຮືອນນີ້ກໍບໍ່ແມ່ນເຮືອນເພິ່ນດອກ ແຕ່ວ່າເພິ່ນ ອັນນ່າ ຢູ່ຮ້ານຄ້າຂອງຫຼານແຕ່ກີ້ເນາະ. ນີ້ແຫຼະພີ່ນ້ອງເອີຍ ອັນນີ້ຫາເປັນເຮືອນຂອງອັນລູກຫຼານເພິ່ນພີ່ນ້ອງເອີຍ ແຕ່ກີ້ເປັນຮ້ານຄ້າຂາຍເຄື່ອງ. ນີ້ຍັງຄືເກົ່າເນາະ. ໂອ້ ນີ້ເນາະ ພາເບຍທີ່ເຈົ້າໄປລອກເກັບມາຫາ. ໂດຍ ອໍ ແມ່ຂະນ້ອຍເກັບຕັ້ງແຕ່ປີກາຍນີ້ ບໍ່ແມ່ນປີນີ້ ບໍ່ແມ່ນເກັບດຽວນີ້. ໄປລອກເກັບເທື່ອລະອັນນີ້. ໂດຍ ແຕ່ປີກາຍນີ້ຊ່ຳຊິໄດ້ຊ່ຳນີ້ນີ້. ສະນະກະອັນນັ້ນມາ. ໂດຍ ເອົາມາໃຫ້ເບິ່ງດູຫາ. ໂອ້ຍ ພີ່ນ້ອງເອີຍ ເກັບແຕ່ປີກາຍເພື່ອຊິໄດ້ຊ່ຳນີ້. ແຕ່ປີກາຍນີ້ ບໍ່ແມ່ນດຽວນີ້. ອໍ ລູກວ່າມັນຊິໄດ້ຊ່ຳນີ້ດຽວນີ້ຫັ້ນ. ໂດຍ ຈົນປີກາຍນີ້ ຈົນຮອດປີນີ້ນີ້. ໂດຍ ໃຫ້ເປັນຕີນໂລດລູກ. ໂອ້ຍ ບໍ່ໃຫ້ເວົ້າຊັ້ນໄດ້ແມ່. ເອົ້າ ແມ່ເຖົ້າເອີຍ ແມ່ບໍ່ໄດ້ຕົວະ ບໍ່ໄດ້ອຳ ບໍ່ໄດ້ຫອມ ເວົ້າຕາມສັດຕາມຊື່. ໂດຍ ໂດຍ ອັນນັ້ນຄືກັນ ອັນນັ້ນເອົາມາເບິ່ງດູ ອັນນັ້ນກະ. ນີ້ລູກເອີຍ. ນີ້ໄປຫາເກັບນີ້ ເກັບມາແລ້ວກໍໄປແລກເຂົ້າເນາະ. ໂດຍ ແລກເຂົ້າກິນນີ້ ຂໍນຳເຂົາ ໄປຂໍແຕ່ລະຄົນຫາ. ຂຶ້ນເຮືອນນັ້ນລົງເຮືອນນີ້ບໍ່? ແມ່ນແຫຼະ. ບາງເທື່ອກໍເອົາໝາກພ້າວຫັ້ນໄປຂໍ ເນາະ ເອົາໝາກພ້າວໄປຂໍບາງເທື່ອຫັ້ນ. ໂດຍ ໂດຍ ທຸກຍາກອີ່ຫຼີເນາະ. ໂດຍ. ໂອ້ຍ ບໍ່ມີເຮົາບໍ່ຊິນັ່ງຊິນອນ. ນີ້ໃຊ່ບໍ່ ໃຊ່ຈະວ່າບໍ່ ມັນຮົ່ວຫະ. ຮົ່ວອີ່ຫຼີເດ້ພີ່ນ້ອງເນາະ ນີ້ເນາະ. ມັນຮົ່ວໃນຫັ້ນເນາະ. ໂດຍ ຮົ່ວນີ້ ໃນນີ້ກໍຮົ່ວ ຮົ່ວໝົດນີ້. ຮົ່ວຕຳໄມ້ຂາວນີ້ ເພິ່ນຕອກເລີຍຕະປູນີ້. ຄັນຝົນຕົກນີ້ປຽກໝົດເລີຍນີ້. ອັນນີ້ຫາເປັນຮ້ານຄ້າຂາຍເຄື່ອງເຂົາເນາະ. ໂດຍ ຮ້ານຄ້າຂາຍເຄື່ອງເຂົາ ຂອງລູກຫຼານແຫຼະ ເພິ່ນໃຫ້ມາຢູ່ນັ້ນນີ້. ໂດຍ. ແລ້ວນີ້ໄມ້ເຂົາຊິປຸກເຮືອນກະ ໂຕນັ້ນກະໄມ້ ໂຕນັ້ນກະແມ່ນ ເຂົາຊິປຸກເຮືອນ. ໂດຍ ແລ້ວເຈົ້າຊິໄປຢູ່ໃສຊະ? ບໍ່ຈັກບ່ອນຊິໄປລູກເອີຍ ຈັກເຮັດແນວໃດ. ແມ່ຂໍເດ້ລູກເອີຍ ໂພດພາຍຜູ້ຂ້າເດ້ ຊິເຮັດແນວໃດ. ຂໍຄວາມຄິດຄວາມເຫັນນຳເພິ່ນ. ໂດຍ ໃຫ້ຢູ່ບ່ອນໃດກະຕາມແລ້ວແຕ່ຂະນ້ອຍ. ຈັກຊິຊ່ອຍໄດ້ຈັ່ງໃດແມ່ເຖົ້າເອີຍ ເຮົາກະໄດ້ ແຕ່ວ່າລູກຫຼານເຂົາຊິບໍ່ໃຫ້ຢູ່ບໍ່ ຫຼືແນວໃດຂອງເຈົ້ານີ້? ບໍ່ໃຫ້ຢູ່. ບໍ່ວ່າຕິ ເຂົາຊິຖິ້ມ. ເຂົາບໍ່ໃຫ້ຢູ່. ຄືໝາຍຄວາມວ່າເຈົ້ານະເປັນຕາກົງເນາະ. ເປັນຕາກົງ ບໍ່ມີລູກ ບໍ່ມີຜົວ ອາໄສ ບໍ່ໃຫ້ຢູ່ລູກ ອາໄສຢູ່ນຳນ້ອງ. ໂດຍ. ແລ້ວກໍເຂົາໃຫ້ມາຢູ່ຕົ້ນນີ້ເນາະ. ແລ້ວກໍອັນນີ້ກໍເປັນເຮືອນຂອງເພິ່ນຫັ້ນແຫຼະນະ. ອັນນີ້ກໍເປັນເຮືອນເຂົາ ເປັນຮ້ານເພິ່ນຫັ້ນນະ. ເຮືອນໝໍອັນຢູ່ບ້ານໃໝ່ຫັ້ນເດ້. ເຮືອນຜູ້ນັ້ນແຫຼະ ອັນນີ້ນີ້. ແລ້ວຕໍ່ໄປນີ້ເຂົາຊິໃຫ້ເຮັດຈັ່ງໃດຊະ ເຮືອນຊານນີ້? ຮະ? ເຮືອນຊານອັນນີ້ເຂົາຊິເຮັດຈັ່ງໃດຕໍ່ໄປນີ້? ອັນໃດເກາະ? ນີ້ບ່ອນເຈົ້າຢູ່ນີ້ ເຂົາຊິເຮັດຈັ່ງໃດຕໍ່ໄປນີ້? ເຮົາກໍບໍ່ຮູ້ນຳເຂົາ ມີແຕ່ວ່າເຂົາຊິມ້າງ ເຂົາຊິປຸກເຮືອນໃຫຍ່. ເຂົາຊິມ້າງໄມ້ ໄປເບິ່ງໄມ້ ເຂົາຊິປຸກເຮືອນໃຫຍ່ນະພີ່ນ້ອງ. ນີ້ນະ ໄມ້ທີ່ເຂົາກອງໄວ້ນີ້ໃດ໋. ຮະ? ໄມ້ທີ່ເຂົາກອງໄວ້ບໍ່ ເຂົາຊິປຸກ? ໄມ້ອັນນີ້ບໍ່? ບໍ່ ໄມ້ໃນຂ້າງໆຫັ້ນບໍ່ ເຂົາຊິປຸກເຮືອນໃຫຍ່. ແມ່ນແລ້ວ. ໄປເບິ່ງໄປ. ດຽວເຮົາຊິຮ້ອງ ໄປທາງນີ້ລູກ. ໄປທາງນັ້ນກໍໄດ້ ທາງນີ້ກໍໄດ້. ເຮົາຊິສອບຖາມຊາວບ້ານເພິ່ນ ພີ່ນ້ອງເອີຍ. ໄປທາງນັ້ນກໍ ທາງນັ້ນກໍຂີ້ຕົມຄືກັນ. ໄປເບິ່ງນຳກັນພີ່ນ້ອງເອີຍ. ໂອ້ ໂດຍ ໄປເຮັດຈັ່ງໃດແມ່ເຖົ້ານ້ອຍເນາະ. ໂດຍ. ປີກາຍນີ້ກໍເຫັນເພິ່ນອັນ ຫາເລາະເກັບເລາະອັນນະ ເກັບຂວດເກັບອັນນະກະປ໋ອງພີ່ນ້ອງເອີຍ. ເວລາກໍລະ ມັນຫຼາຍເຂດໂພດ ປີກາຍນີ້ກໍເລີຍບໍ່ໄດ້ເຂົ້າມາ. ແມ່ນບໍ່ໄມ້ອັນນີ້ຮະ? ແມ່ນໝົດນະ. ເພິ່ນຊິເຮັດເຮືອນໃນນີ້ນີ້. ໂດຍ ເຂົາຊິປຸກອອກມາພີ້ ເຂົາຊິປຸກອອກມາເຫັນແລ້ວ ເຂົາຊິມ້າງບໍ່ນະ? ໂດຍ. ມ້າງແລ້ວກໍດຽວວ່າຢູ່ນຳເຂົາບໍ່ໄດ້ບໍ່? ຮະ? ບໍ່ໄດ້. ຄັນເຂົາໃຫ້ຢູ່ ເຂົາບໍ່ປຸກ ເຂົາອັນນັ້ນ ບໍ່ອັນນັ້ນໃຫ້ຕ່າງຫາກ ເຂົາບໍ່ໃຫ້ຢູ່ໃນນີ້ຕ່າງຫາກ ຊ້ຳເຊີຊ້ຳຊາໃນເຮືອນໂຕນີ້ ຄັນເຂົາໃຫ້ຢູ່. ບໍ່ວ່າຕິ ເຂົາຊິຖິ້ມແລ້ວ. ໂດຍ. ຂໍອະນຸຍາດຖາມແມ່ເຖົ້າ ໄປກິນເຂົ້າໃນໃສຊຸມື້ນີ້? ຮະ? ໄປກິນເຂົ້າໃນໃສຊຸມື້ນີ້? ກິນເຂົ້າຂະນ້ອຍກໍຂໍເອົາ. ໄປຂໍເອົານຳຊາວບ້ານນີ້ບໍ່? ຂໍນຳແຖວບ້ານນີ້ ວັນລະຖ້ວຍສອງຖ້ວຍ. ໂອ້ ຍ ເຂົາໃຫ້ແລ້ວກໍໜຶ້ງກິນໄປ. ລູກຫຼານນີ້ບໍ່ໃຫ້ກິນບໍ່ ຫຼືແນວໃດ? ລູກຫຼານນີ້ເຂົາກໍໃຫ້ຢູ່ ເລື່ອງໃຫ້ໃຫ້ ແຕ່ວ່າມັນຂາດຕອນ. ໃຫ້ແບບຂາດຕອນ. ເຂົາກໍບໍ່ໄດ້ໃຫ້ສະໝ່ຳສະເໝີ. ເຮົາລະກິນທຸກເຊົ້າທຸກມື້ທຸກແລງ. ແລ້ວເຂົາຫັ້ນດົນໆ ເຂົາຈັ່ງໃຫ້ເທື່ອໜຶ່ງ. ໂອ້ຍ ໂດຍ ເຂົາໃຫ້ ບໍ່ແມ່ນວ່າເຂົາບໍ່ໃຫ້. ແລ້ວເພິ່ນໄປໃສບໍ່ຊຸມື້ນີ້? ຢູ່ກັນນາພຸ້ນ. ບໍ່ມີໃຜຢູ່ເຮືອນບໍ່ຊະ? ບໍ່. ພີ່ນ້ອງເອີຍ ແລະແຮ່ງດີຢູ່ນາວ່າຊີ້ ແຮ່ງຂາດຕອນແລ້ວ ບໍ່ມີໃຜໜຶ້ງເຂົ້າໜຶ້ງນ້ຳໃຫ້ກິນອີກເນາະ. ໂດຍ. ລູກຫຼານເພິ່ນກໍບໍ່ເບິ່ງວ່າຊັ້ນຊະ. ຂະໜາດໜຶ່ງ ທີມ ໂດຍ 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 ໃນຊ່ວງນີ້ຊາວບ້ານກໍຊິອອກໄຮ່ອອກນາກັນເບິດເລີຍເນາະ. ມື້ນັ້ນຫັ້ນ ນີ້ພີ່ນ້ອງ ໄປຂໍເຂົ້າເຮືອນນັ້ນ. ເຮືອນໃດ? ເຮືອນຕົວນັ້ນ. ເຮືອນນັ້ນບໍ່? ສູງໆຫັ້ນເດ້. ເອີ ສູງໆຫັ້ນ. ເພິ່ນໃຫ້ ເພິ່ນໃຫ້ອັນນັ້ນເຄິ່ງຄຸ. ເອີ ອັນນັ້ນແຫຼະຢູ່ກິນ. ເອີ ໃຫ້ເຄິ່ງຄຸ. ແລ້ວກັບເຮືອນອັນຊຸດໆ ໂອ້ຍ ເຮືອນຫຼັງນັ້ນ ລາວຕັກໃຫ້ ລາງເທື່ອຄັນບໍ່ມີເຂົ້າໜຽວກໍໃຫ້ລາວໃຫ້ເຂົ້າເຈົ້າ. ໂດຍ ໂດຍ. ຫຸງກິນເອົາ. ເອີ ເຮັດບໍ່ໄດ້ ລາງເທື່ອບໍ່ມີແນວກິນກໍກິນເຂົ້າລ້າໆ ລູກເອີຍ ບໍ່ມີເງິນຊື້ກໍກິນເຂົ້າລ້າໆ. ໂອ້ ໂດຍ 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 ໂດຍ. ຈ້ຳແຈ່ວຈ້ຳຫຍັງໄປ ເນາະ ພີ່ນ້ອງເອີຍ ຈັກຊິເຮັດຈັ່ງໃດ. ແລ້ວກໍ ຊິສອບຖາມເບິ່ງນາຍບ້ານກ່ອນເນາະ. ໂດຍ. ນາຍບ້ານເພິ່ນກໍຊ່ອຍຢູ່ບໍ່ ນາຍບ້ານນີ້ເພິ່ນ? ນາຍບ້ານເພິ່ນອອກໄປນາແລ້ວ. ຂ້ານ້ອຍເຫັນມື້ເຊົ້ານີ້. ເອີ ໄປແຕ່ນາແລ້ວ. ໂດຍ ຄືວ່າເຈົ້ານີ້ຄ່ອນຂ້າງຈະລຳບາກເດ້ເນາະ. ໂດຍ. ຕ້ອງເວົ້າພີ່ນ້ອງເອີຍ ລຳບາກ ລູກຫຼານກໍປະຖິ້ມເນາະ. ຂ້ານ້ອຍນີ້ລຳບາກຫຼາຍ. ເຮົາຢູ່ຕາມເວນຕາມກຳ. ລາງເທື່ອເປັນມານີ້ບໍ່ມີຮອດເງິນຊິປົວຕົນໂຕ. ສັ່ນບຶນໆ ຄືລູກນົກນີ້. ບໍ່? ໂດຍ. ຊິເຮັດໄດ້ແລ້ວແມ່ເຖົ້າເອີຍ ວ່າລະກະງົບປະມານກໍບໍ່ມີຫຼາຍ ແຕ່ວ່າຊິ ໂດຍ ຊິມີອັນໃຫ້ໄປຊື້ເຂົ້າຊື້ຫຍັງເດີ. ໂດຍ ຂ້ານ້ອຍ. ໂດຍ ເດີ ໂດຍ ໂດຍ. ອັນນີ້ກໍເປັນເງິນຂອງເພິ່ນຝາກໄວ້ນຳວາລາເດີ. ໂດຍ ຂ້ານ້ອຍ. ເປັນເງິນຂອງອັນທາງເອື້ອຍຈັນເດີ. ໂດຍ. ຈາກທາງຮົງກົງເດີ. ໂດຍ. ເບິ່ງຊິສອບຖາມເບິ່ງຊາວບ້ານເບິ່ງກ່ອນ. ແດ່ ຂ້ານ້ອຍເອີຍ ຢ່າປະຢ່າຖິ້ມຂ້ານ້ອຍແດ່ຕໍ່ໄປລູກເອີຍ. ເບິ່ງ ເຮົາຈັກຊິເຮັດຈັ່ງໃດ ເຮົາກໍຊິຊ່ອຍສ່ຳຊ່ອຍໄດ້ແຫຼະແມ່ເຖົ້າເອີຍ. ເອີ. ວາລາກໍບໍ່ມີເນາະ. ໂດຍ. ອັນນີ້ກໍອາໄສແຕ່ເງິນອັນນ່າຜູ້ໃຫຍ່ເພິ່ນ ເພິ່ນໃຫ້ມາຊ່ອຍ ຈັ່ງໄດ້ຊ່ອຍເດີແມ່ເຖົ້າເດີ. ໂດຍ ໂດຍ ໂດຍ. ເຮົາກໍຈັກຊິວ່າຈັ່ງໃດເນາະ ເຮົາກໍຢາກຊ່ອຍເຈົ້າ ຢາກໃຫ້ເຈົ້າຢູ່ເນາະ ແຕ່ວ່າທາງວາລາກໍບໍ່ທົ່ວເຖິງຄືກັນເນາະ. ໂດຍ. ຜູ້ໃຫຍ່ເພິ່ນແນະນຳໃຫ້ມາຊ່ອຍ ຈັ່ງໄດ້ມາຊ່ອຍເນາະ. ໂດຍ ດຽວເຮົາຊິສອບຖາມຊາວບ້ານເບິ່ງກ່ອນພຸ້ນເນາະ. ໂດຍ. ຮູ້ຈັກກັບເພິ່ນຢູ່ບໍ່? ວາລາກໍຢາກສອບຖາມຂໍ້ມູນເພີ່ມເຕີມຢູ່ເນາະພີ່ນ້ອງ. ແມ່ນ ຂ້ານ້ອຍ. ເອີ ບໍ່ແມ່ນຄົນບ້ານນີ້ເນາະລາວ. ຄົນລ້ຽງງົວ. ເຂົາໄປໃສເບິດແຫຼະ ຊາວບ້ານນັ້ນນີ້? ເຂົາລ້ຽງງົວ. ໂດຍ ໂດຍ ໂດຍ. ພຸ້ນເດ້ ເຮືອນຕິດກັນເນາະ. ໂດຍ. ອັນນັ້ນພີ່ນ້ອງບໍ່ ຫຼືວ່າແນວໃດ? ເຮືອນຕິດກັນຊື່ໆ. ຜູ້ໃດ ກັບເຈົ້ານີ້? ຮະ? ກັບເຈົ້າແມ່ນຢູ່ບໍ່ພີ່ນ້ອງ ເຮືອນແຖວນີ້? ເຮືອນຫຼັງນັ້ນຫະ? ໂດຍ. ບໍ່ ບໍ່ແມ່ນ. ບໍ່ແມ່ນເນາະ ແຕ່ສອບຖາມໄດ້ບໍ່? ໂດຍ. ສອບຖາມຂໍ້ມູນກ່ຽວກັບເຈົ້ານະ. ບໍ່ແມ່ນ. ບໍ່ແມ່ນເນາະ. ພີ່ນ້ອງກັນເດ້ ລາວໄລ່ງົວນີ້. ນາລາວຢູ່ແຄມອັນນັ້ນຫັ້ນເດ້. ແຕ່ຄົນບ້ານອື່ນເນາະ. ໂດຍ. ມາລ້ຽງງົວຢູ່ນີ້ພີ່ນ້ອງເອີຍ. ບໍ່ຮູ້ວ່າຊິສອບຖາມໃຜພີ່ນ້ອງເອີຍ. ຊາວບ້ານເພິ່ນກໍໄປເຮັດວຽກເຮັດງານເບິດເນາະ. ໂດຍ. ໄປໄຮ່ໄປນາເບິດ ຍັງເຫຼືອແຕ່ແມ່ເຖົ້າ ເຫັນເກັບຂະຫຍະຢູ່ງອມໆ ພີ່ນ້ອງເອີຍ. ໂອ້ຍ ຊິເຮັດຈັ່ງໃດເນາະ. ດຽວວາລາຊິມາສອບຖາມ ອັນນ່າ ຄລິບໜ້າຊິມາສອບຖາມນາຍບ້ານເດີ. ໂດຍ. ຂໍ້ມູນເບິ່ງວ່າ ໂດຍ ເລື່ອງລາວມັນເປັນຈັ່ງໃດ ເຮົາກໍຢາກຮູ້ກ່ຽວກັບຄອບຄົວເຈົ້ານີ້ແຫຼະ. ໂດຍ. ເນາະ. ໂດຍ. ລູກຫຼານຖິ້ມບໍ່ ຫຼືແນວໃດ ລ້ຽງ ໂດຍ ຫຼືແນວໃດຫັ້ນນະ. ໂດຍ. ຜິດຖຽງກັນແບບໃດບໍ່ ເຈົ້ານີ້? ໂດຍ. ເຂົາບໍ່ໄດ້ຮ້າຍບໍ່ໄດ້ຄຽດເຈົ້າບໍ່ ຫຼືແນວໃດ? ບໍ່. ແຕ່ວ່າເພິ່ນຫາກປ່ອຍໄວ້ແບບຊີ້ເນາະ. ບໍ່ ບໍ່ໄດ້ຄຽດ ບໍ່ໄດ້ຮ້າຍ. ລາງເທື່ອກະ ເຂົາບໍ່ມີບໍ່ ຫຼືແນວໃດ? ເຂົາກໍບໍ່ມີ ເຂົາກໍລູກຫຼາຍຄົນ. ເອີ ເຂົາກໍເລີຍ ລູກຫຼາຍຄົນ. ໂດຍ ໂດຍ. ເຫັນເຈົ້າ ອັນນ່າ ເວົ້າງ່າຍໆ ບໍ່ມີມູນສົມບັດອີ່ຫຍັງແຫຼະ ເຂົາກໍບໍ່ຢາກເບິ່ງແຫຼະເນາະ. ໂດຍ. ເຮົາກໍມີເທົ່ານີ້ແຫຼະ ເຮົາບໍ່ໄດ້ມີຫຍັງເດ້ ຂ້ານ້ອຍເອີຍ. ອັນນີ້ກໍມາອາໄສຢູ່ນຳ ອັນນ່າ ຂອງເພິ່ນຫັ້ນນະ. ໂດຍ. ຢູ່ ໃຫ້ຢູ່ຊື່ໆ. ເອີ ໃຫ້ຢູ່ຊື່ໆ ບໍ່ໄດ້ໃຫ້ຈ້າງ ບໍ່ໄດ້ໃຫ້ເສຍເງິນ. ເອີ ແຕ່ວ່າໃຫ້ຫາກິນເອງ. ໃຫ້ຫາກິນເອງ. ໂອ້. ແຕ່ເຮົານະມັນຫາບໍ່ໄດ້ ເຮົາເປັນຜູ້ຍິງ ຄັນຜູ້ຊາຍນີ້ ເຖົ້າແລ້ວເນາະ. ຈັກປີແລ້ວນະ ແມ່ເຖົ້ານ້ອຍ? ໂອ້ຍ ປະອັນແມ່ນີ້ ຄັນວ່າບໍ່ເຖິງ 50-60 ກໍຍັງນ້ອຍຢູ່ແຫຼະ. ແມ່ນບໍ່ ຄືຫົວຂາວເລີຍ? 60 ປາຍປີນີ້ແຫຼະ. 60 ປາຍປີເນາະ ແຕ່ວ່າ ໂດຍ ເຖົ້າກ່ອນໄວ. 65 ນີ້ແຫຼະ. 65 ເນາະ. ເພາະວ່າແມ່ກໍເສຍ ພໍ່ກໍເສຍ ບໍ່ຮູ້ຮອດອາຍຸເກີດ ປີເກີດ ວັນເກີດ. ແຕ່ສະໄໝແຕ່ກີ້ໄປຢູ່ໃສມານະ ຖາມ? ຢູ່ວຽງພຸ້ນເດ້ ຂະນ້ອຍນະ. ເອີ ແລ້ວກັບມາແລ້ວກະບໍ່ມີຄອບບໍ່ມີຄົວເນາະ. ຂະນ້ອຍຢູ່ວຽງແລ້ວແຕ່ກີ້ນະ. ແຕ່ວ່າກັບມາຢູ່ນຳເຂົາໃໝ່ນີ້. ໂດຍ ໄປແຕ່ຍັງນ້ອຍບໍ່? ເປັນໄຂ້ ໄປຕັ້ງແຕ່ອາຍຸ 12 ປີ. ໄປຢູ່ວຽງ. ໂດຍ ຈົນເຖົ້າ. ເອີ ກັບມາ. ໂດຍ ກັບມາ ມານີ້ເຮົາກໍບໍ່ສຳບາຍ ເຮົາໂຊ ເຮົາໂຊມາແຕ່ວຽງພຸ້ນ ແລ້ວເພິ່ນນີ້ໄປເອົາ. ເອີ ໄປເອົາແລ້ວ ເຫັນວ່າເປັນພີ່ນ້ອງເນາະ. ໂດຍ ໃຫ້ຢູ່ນີ້ເລີຍ. ເອີ ໃຫ້ຢູ່ໃນຮ້ານ ແຕ່ກີ້ເພິ່ນເປີດຮ້ານຂາຍເຄື່ອງນີ້ເນາະ. ໂດຍ ໃຫ້ຢູ່ຮ້ານນີ້. ເອີ ແລ້ວບັດນີ້ແຕ່ລະມື້ກໍ ບັດນີ້ເນາະ ໃຫ້ເຈົ້ານີ້ ໂຕເຈົ້າເອງນີ້ ຫາຢູ່ຫາກິນເອງເລີຍເນາະ. ໂດຍ ຫາຢູ່ກິນເອງ. ເພິ່ນກໍບໍ່ກຸ້ມຈັກເຮັດໄດ້ ລູກເພິ່ນກໍຫຼາຍວ່າຊັ້ນຊະ. ລູກເພິ່ນກໍຫຼາຍ ໂອ້ຍ ຫຼາຍ. ປ້າ ທັງລູກທັງຫຼານເນາະ ແລ້ວກໍເລີຍລ້ຽງບໍ່ກຸ້ມ. ໂດຍ ລ້ຽງບໍ່ກຸ້ມ ລ້ຽງບໍ່ລອດ ເພິ່ນເລີຍວ່າ ກູກໍເອົາບໍ່ລອດແລ້ວ ຈັກຊິເຮັດແນວໃດ ເພິ່ນວ່າ. ເອີ ໃຫ້ຫາກິນເອງນີ້ແລ້ວ. ໂດຍ ໂດຍ ໂດຍ. ອັນເພິ່ນວ່າໃສ່ເຮົາຫັ້ນ ກູກໍຈັ່ງຊິຄ່ອຍຍື່ນ ຄັນມີກູກໍຊິຍື່ນໃຫ້ຢູ່ ເພິ່ນວ່າ. ນ້ອງບໍ່ເວົ້າ? ເຂົ້ານ້ຳຫັ້ນ. ນ້ອງເວົ້າ. ເອີ ນ້ອງຫັ້ນ ເຂົ້ານ້ຳຫັ້ນ ຍື່ນ ເພິ່ນກໍໃຫ້ເຂົາ ເພິ່ນໃຫ້ລະມັນໃຫ້ຂາດຕອນ. ມັນໃຫ້ ໃຫ້ບໍ່ຫຼາຍຊັ້ນຊະ. ໂດຍ ໃຫ້ບໍ່ຫຼາຍ. ເອີ ອັນຊິໃຫ້ຫຼາຍ ລູກເພິ່ນກໍຜຶບໆ. ເອີ ເຂົາກໍບໍ່ພໍຢູ່ພໍກິນເນາະ. ອົດເຂົ້າຄູ່ປີ. ອັນນີ້ກໍໄດ້ ແລ້ວ ອົດເຂົ້າຄູ່ປີ. ຊິເຮັດຈັ່ງໃດລະບາດນີ້ເນາະ. ໂດຍ ອົດເຂົ້າຄູ່ປີ ຈັກຊິເຮັດແນວໃດ. ໂດຍ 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 ເດີ. ໂດຍ ຂະນ້ອຍ. ສູ້ເດີແມ່ເຖົ້າເດີ. ໂດຍ. ຊິໄດ້ເຂົ້າມາຫາເບິ່ງໃໝ່ອີກເດີ. ໂດຍ ຂະນ້ອຍ. ຖ້າວ່າລາກັບມາກ່ອນ ແຕ່ບ້ານກ່ອນເນາະ ກຳລັງຊິເດີນທາງກັບເນາະພີ່ນ້ອງ ຫຼັງຈາກອອກມາຈາກເຮືອນນ້ອງລິນດາ. ໂດຍ ຂະນ້ອຍ. ແລ້ວກໍຊິໄດ້ເດີນທາງກັບ. ເວລາກໍມີເງິນຜູ້ໃຫຍ່ເພິ່ນໄວ້ເດີ. ໂດຍ. ຄືເງິນເອື້ອຍຈັນຈາກຮົງກົງເດີ. ໂດຍ. ເອົາໄວ້ຊື້ເຂົ້າເດີ. ໂດຍ. ໄປຊື້ເຂົ້າໄດ໋. ໂດຍ ໂດຍ ຊື້ ຊື້. ບາງເທື່ອຂ້ອຍມາ ຂ້ອຍຈະມາແວະເບິ່ງເຈົ້າເດີ ຖ້າເຈົ້າບໍ່ຊື້. ອັນຂ້ອຍ ຊື້ນີ້ຕ້ອງໄປຊື້ຢູ່ຈຸດສຸມພຸ້ນແລ້ວ. ເອີ ຝາກເຂົາກໍໄດ້ເດີ. ເຈົ້າຕ້ອງຍ່າງໄປບໍ່ ເຮືອນໃດ? ຮະ? ເຈົ້າຕ້ອງຍ່າງໄປບໍ່? ຍ່າງໄປແຫຼະ ຂະນ້ອຍ ຂະນ້ອຍບໍ່ໄດ້ມີລົດມີລາ. ໂອ້ ມັນໄກເດ້ ເຈັດສຸມເນາະ. ຈັ່ງວ່າຈັກ ເຂົາໄປຊື້ກະ ເທົ່າໃດແລ້ວ. ເອົາຊະ ອັນເອົາໃຫ້ ຖ້າວ່າມີລູກຫຼານໄປບໍ່ ຫຼືວ່າມີໃຜໄປກໍຝາກ ຖ້າວ່າເຈົ້າຍ່າງໄດ້ກໍຍ່າງໄປເດີ. ໂດຍ ຂະນ້ອຍ. ເອີ ຄືວ່າ ອັນນ່າ ຊາວບ້ານກໍເວົ້າວ່າ ເຫັນເຈົ້າເລາະຍ່າງເກັບຂວດຮອດເຈັດຊອກຈຸດສຸມແມ່ນບໍ່? ຍ່າງເກັບຖັງເບຍນີ້ບໍ່? ໂອ້ ໄປເກັບຮອດຈຸດສຸມພຸ້ນ ຂະນ້ອຍໄປຕາມຖະໜົນຫົນທາງ ຖາມໂລດນາຍບ້ານ. ເອີ ໄປຫາແບບຊີ້ຕະຫຼອດ. ໂດຍ ໄປຫາເກັບ. ອັນນີ້ກະມື້ອື່ນມື້ຮືນີ້ກະຊິໄປອີກແຫຼະນີ້. ໄປນຳຖະໜົນຫົນທາງນີ້. ເອົ້າ ບໍ່ໄດ້ ບາດນີ້ ຮອດຄອຍຕົວນັ້ນພຸ້ນ. ເອີ ບາດ ຮອດຄອຍຕົວນັ້ນລົງມາແລ້ວ ຂະນ້ອຍເມື່ອຍແລ້ວຂະນ້ອຍມາ. ເອີ ຍ່າງມາ ພະວັບ ພະວັບ. ເຄີຍເຂົ້າໄປຂໍຢູ່ໃນວັດຢູ່ບໍ່ ຊັ້ນຍາມມີຢູ່ມີ ໃນວັດນີ້ເຄີຍເຂົ້າໄປຂໍເຂົ້າ. ເພິ່ນໃຫ້ຢູ່ບໍ່? ໃຫ້ ໃຫ້ກໍບໍ່ຫຼາຍ ໃຫ້ເທື່ອລະສາມຖ້ວຍ ສອງຖ້ວຍ ສາມຖ້ວຍ. ເພິ່ນບໍ່ໄດ້ໃຫ້ເປັນເຂົ້າໜຶ້ງບໍ່ ຫຼືວ່າໃຫ້ເປັນເຂົ້າສານນີ້? ເຂົ້າສານ. ເອີ ເຂົ້າໜຶ້ງເພິ່ນບໍ່ໄດ້ໃຫ້. ເອີ ໃຫ້ເຂົ້າສານ. ໂດຍ ໂດຍ. ໂດຍ. ຊິເຮັດແດ່ ແມ່ເຖົ້ານ້ອຍເນາະ ເຈົ້ານະ. ສາມຖ້ວຍເທົ່ານັ້ນ. ຊື່ນ້ອຍແມ່ນບໍ່? ໂດຍ. ເອີ ຈັນທະວົງ ຈັນທະວົງ. ໂດຍ ໂດຍ ໂດຍ. ເອີ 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 ເອົ້າ ຈັກຊິເຮັດຈັ່ງໃດລະພີ່ນ້ອງເອີຍ ບາດນີ້. ໂດຍ ລຳບາກເດ້ຂະນ້ອຍນີ້. ໂອ້ ຂະນ້ອຍບໍ່ຢືນຮຽງເພິ່ນຂະນ້ອຍ. ໂອ້ ບໍ່ເປັນຫຍັງແມ່ເຖົ້າ ລຸກ ລຸກ ລຸກ. ບໍ່ລຸກກໍໄດ້. ເອົາ ລຸກມາ ເຮົາຊິມອບເງິນໃຫ້ ເອົາ. ເອີ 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 ເດີ. ໂດຍ. ເປັນເງິນຜູ້ໃຫຍ່. ໂດຍ. ອັນນ່າ ຄືທາງເອື້ອຍຈັນເດີ ຈາກທາງຮົງກົງເດີ. ໂດຍ. ເພິ່ນຝາກຕິດຕົວໄວ້ນຳວາລະເນາະ. ໂດຍ. ເອົາ ສາທຸ ໃຫ້ຮັ່ງໃຫ້ມີ ໃຫ້ລ່ຳໃຫ້ລວຍ. ໂດຍ. ຢູ່ດີມີແຮງ ຕະນີ້ຕໍ່ໄປ ໃຫ້ຖືກເລກຫົກໂຕເດີຂະນ້ອຍ. ສາທຸເດີເອື້ອຍຈັນ. ເອີ ຢູ່ໃສກໍໃຫ້ຮັ່ງໃຫ້ມີ ໃຫ້ເພິ່ນຮັກ ໃຫ້ເພິ່ນແພງ. ໂດຍ. ເອີ ໃຫ້ລ່ຳໃຫ້ລວຍ ໃຫ້ຮັ່ງໃຫ້ມີ ຕະນີ້ຕໍ່ໄປ ຢ່າສູ່ຊ່ວຍຈັກເທື່ອ ໃຫ້ລວຍໆ ຂະນ້ອຍ ໃຫ້ໄດ້ບຸນໄດ້ທານໂພດຜູ້ຂ້າກະ. ສາທຸ. ຂໍໃຫ້ໄດ້ບຸນໄດ້ທານຊາດນີ້ຊາດໜ້າ. ສາທຸເດີ. ໃຫ້ຂຶ້ນຍົງໆ ບໍ່ໃຫ້ລົງຈັກເທື່ອ. ສາທຸເດີ ສາທຸເດີ. ໃຫ້ຮັ່ງໄດ້ ໃຫ້ມີໄດ້ ໃຫ້ ໂດຍ ມີແຮງໄດ້. ໂດຍ. ໃຫ້ເພິ່ນຮັກເພິ່ນແພງ ຕົກໃສກໍໄດ້. ສາທຸ. ໃຫ້ຕົກຂຸມເຂົ້າສານ ໃຫ້ຕົກເງິນເປັນເງິນເປັນຄຳ ເປັນຮ້ອຍລ້ານ. ສາທຸ ໃຫ້ມາ ສາທຸ ສາທຸ ເດີຂະນ້ອຍ. ສາທຸ. ສາ ສາທຸເດີ ເຈົ້າກໍໃຫ້ຢູ່ດີມີແຮງເດີແມ່ເຖົ້າເດີ. ອັນນີ້ກໍເປັນເງິນຂອງທາງເອື້ອຍຈັນເດີ ສາທຸເດີ ເງິນເຈົ້າເດີ ທາງເອື້ອຍຈັນເດີ. ຂໍໃຫ້ພອນນີ້ເປັນຂອງເຈົ້າເດີ ເອື້ອຍຈັນໃຫ້ເຈົ້າຢູ່ດີມີແຮງ ບຸນຄ້ຳນຳສູ່ເນາະ. ຄືເອື້ອຍຈັນນີ້ຢູ່ທາງຮົງກົງເດີ ເພິ່ນເປັນຄົນໄທຢູ່ທາງຮົງກົງພຸ້ນແຫຼະ ເພິ່ນໄປເຮັດງານຢູ່ຮົງກົງ. ອາຈານຫຍັງເກາະຂະນ້ອຍ? ບໍ່ແມ່ນອາຈານ ເພິ່ນເປັນອັນນ່າ ເອື້ອຍຈັນເດີ ເພິ່ນເປັນຄົນ ເພິ່ນໄປເຮັດວຽກເຮັດງານຢູ່ພຸ້ນ. ເອື້ອຍຈັນບໍ? ໂດຍ ຢູ່ທາງຮົງກົງ. ສາທຸເດີເອື້ອຍຈັນເອີຍ ໃຫ້ເຈົ້າຮັ່ງເຈົ້າມີ ໂດຍ ເຈົ້າລ່ຳເຈົ້າລວຍ ຢູ່ດີມີແຮງ ໃຫ້ເຈົ້າໄດ້ບຸນຊາດນີ້ຊາດໜ້າ ໄດ້ບຸນກຸສົນ. ສາທຸ ສາທຸ. ຂໍໃຫ້ເຈົ້າຕົກຂຸມເງິນຂຸມຄຳ. ໂດຍ. ຂໍໃຫ້ເຈົ້າລ່ຳເຈົ້າລວຍ ເງິນທາງເໜືອທາງໃຕ້ໃຫ້ໄຫຼມາເປົາມາໂຮມເບິດສອງຄົນລູກຫຼານນີ້ເດີ. ສາທຸ ສາທຸເດີແມ່ເຖົ້າ. ເອົາໄປຊື້ເຂົ້າເດີແມ່ເຖົ້າເດີ. ໂດຍ ຂະນ້ອຍ. ໂດຍ ເຮົາກໍຊ່ອຍເຈົ້າ ໂດຍ ອັນບັນເທົາທຸກເບື້ອງຕົ້ນເດີ. ໂດຍ ຂະນ້ອຍ. ຟັງເບິ່ງຊິໄດ້ເຂົ້າມາເບິ່ງໃໝ່ອີກ ໂດຍ ກັບມາແຕ່ບ້ານກ່ອນເດີ. ໂດຍ. ກໍຊິມາແວ່ນີ້ແຫຼະພີ່ນ້ອງເອີຍ. ແລ້ວກໍ ຂາຍຢູ່ບໍ່ເນາະ ເງິນ ອັນ ເຂົ້າສານ ເຂົ້າສານ. ຖ້າວ່າໂຮງສີນີ້ເຂົາຢູ່ ດຽວເຮົາຊິຖາມໃຫ້ເດີ. ນີ້ໆ ໂຮງສີໃກ້ໆນີ້ເດີ. ໂດຍ. ເຮົາຮູ້ຈັກກັບເພິ່ນຢູ່. ໂຮງສີອັນ ເມຍບໍ່ ອັນນັ້ນ. ນີ້ໆ ໂຮງສີເຮືອນນີ້ແຫຼະນີ້. ໂດຍ. ເດີ. ໂດຍ ໂດຍ ໂດຍ. ດຽວເຮົາຊິຖາມເບິ່ງໃຫ້ເດີ ແລ້ວເຮົາຊິຂີ່ລົດຈັກມາບອກເຈົ້າເດີ. ໂດຍ. ຖ້າເພິ່ນຊື້ເດີ ຖ້າເພິ່ນຂາຍຊັ້ນຊະ. ໂດຍ. ເອົາເນາະ ບໍ່ລະກໍຈັກຊິເຮັດຈັ່ງໃດ. ປີກາຍນີ້ເຄີຍຜ່ານໄປກໍເຫັນເພິ່ນ ພີ່ນ້ອງເອີຍ ໄປເກັບຂວດເກັບຫຍັງ ເພິ່ນຂໍຄວາມຊ່ວຍເຫຼືອຢູ່ ບໍ່ລະກໍຊ່ວຍຫຍັງເພິ່ນບໍ່ໄດ້ ຕັ້ງແຕ່ປີກາຍນີ້ແຫຼະພີ່ນ້ອງເອີຍ. ແຕ່ປີນີ້ກໍມາເຫັນເພິ່ນ ອັນນ່າ ເລາະເກັບຂວດເກັບຫຍັງຄືເກົ່າພີ່ນ້ອງເອີຍ ກໍເລີຍຄິດດູຕົນສົງສານ ກໍເລີຍລົງມາຢ້ຽມຢາມເພິ່ນ. ບາດນີ້ບໍ່ໄດ້ມາດົນແຫຼະເນາະ. ເອົາ ກໍມີແຕ່ວ່າຊິເຂົ້າມາຕິດຕາມເບິ່ງໃໝ່ອີກທີໜຶ່ງເດີ. ສູ້ໆຕໍ່ໄປເດີແມ່ເຖົ້າເດີ. ເອົາໆໆ ໂອເຄພີ່ນ້ອງເອີຍ. ແລ້ວຄັນຊັ້ນຊິເກັບໃຫ້. ຮະ? ໝົດ ໝາກຂຽບ. ໝາກຂຽບ. ໂດຍ. ໂອ້. ຄັນວ່າລູກມາຕອນນັ້ນຫັ້ນ ລູກໄດ້ກິນແລ້ວ. ບໍ່ເປັນຫຍັງແມ່ເຖົ້າເອີຍ. ເອົາ ສູ້ໆເດີ. ສາທຸ. ໂອ້ ຊິເກັບໝາກຂຽບໃຫ້ອີກບາດໜຶ່ງ. ເອົາ ສາທຸ. ເອົາ ໂອເຄ ໂອເຄ ບໍ່ລະກໍຊິໄດ້ເດີນທາງກ່ອນພີ່ນ້ອງເອີຍ ຢ້ານມັນບໍ່ທັນອັນນ່າ ຖວາຍທຽນເຂົ້າພັນສາພີ່ນ້ອງເອີຍ. ບໍ່ລະຊິໄດ້ຂໍຕົວກ່ອນເດີ. ໂດຍ. ກັບກ່ອນພີ່ນ້ອງເອີຍ ພົບພໍ້ກັນໃໝ່ຄລິບໜ້າເນາະພີ່ນ້ອງເອີຍ. ຄລິບນີ້ຂໍກ່າວຄຳວ່າສະບາຍດີ ແລະ ສະຫວັດດີພີ່ນ້ອງເອີຍ. ພໍ້ກັນໃໝ່ເນາະ. ບາຍບາຍພີ່ນ້ອງເອີຍ.